ຮະ? ມື້ນີ້ໝົດຕິບໜຶ່ງນີ້ກິນ. ຮະ? ຈ້ຳແຈ່ວ. ຈ້ຳແຈ່ວກໍມີນີ້. ໂດຍ. ແຈ່ວໃສ່ຕົງມີ. ໂດຍ. ແຈ່ວຫຍັງ? ແຈ່ວປາແດກຊື່ບໍ່? ບໍ່ແມ່ນ ແຈ່ວອັນນັ້ນ ເຮົາ ນີ້ໝາກເຜັດນີ້ເຮົາຈີ່ນີ້. ແລ້ວເຮົາຕຳ. ໃສ່ປາແດກບໍ່? ບໍ່. ບໍ່ໄດ້ໃສ່. ໂດຍ. ແລ້ວກະຢູ່ໃນໄຮ່ຈັກຫາຫຍັງຢາກເຮັດ. ຫາແນວແບບວ່າຫັກອີ່ຫຍັງມາຈ້ຳກິນກັບພໍນະເນາະ. ໃນໄຮ່ໃນສວນພວກໄອ້ໜໍ່ຕາວໜໍ່ຫຍັງມີບໍ່? ບໍ່ມີ. ບໍ່ມີດອກແຖວເນາະ. ມີແຕ່ປີກ້ວຍ. ປີກ້ວຍນະຈ້ຳເນາະ. ໂດຍ. ອໍ. ເອົາ ພີ່ນ້ອງເອີຍເນາະ ລົມເຢັນໂວຍໂວຍ ພີ່ນ້ອງເອີຍ. ກະຕັ້ງແຕ່ລາວອອກຟືນອອກໄຟ ກະບໍ່ໄດ້ເຂົ້າມາຢ້ຽມມາຢາມເລີຍເນາະ. ເປັນຈັ່ງໃດ ມາກະບໍ່ພໍ້ບໍ່ເຈີໄດ໋ພີ່ນ້ອງເອີຍ. ທາງອາເຈືອງບໍ່ຄ່ອຍຢູ່ເນາະ ໄປໄຮ່ໄປສວນແລ້ວພີ່ນ້ອງເອີຍ ຍາມນີ້ ເພາະວ່າລະດູການມັນເດ້ເນາະ. ເພາະວ່າຕົ້ນໄມ້ບົງນີ້ກໍເລີ່ມຂຶ້ນອີກແລ້ວພີ່ນ້ອງເອີຍ. ຕ້ອງໄດ້ຕັດອອກອີກເດ້ນີ້ ຍາມນັ້ນນີ້ເນາະ ຈູດອອກອີກ ເພາະມັນໃຫຍ່ຂຶ້ນນີ້ເປັນພຸ່ມຂຶ້ນແລ້ວນະພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເປັນຈັ່ງໃດທາງອາເຈືອງເຮົາເນາະ ຄືວ່າລູກລາວຖ່າຍບໍ່ອອກ ເປັນຈັ່ງໃດເດ້ ອອກແລ້ວພີ່ນ້ອງເອີຍເນາະ. ບໍ່ໄດ້ມາດົນນານກະຄືເກົ່າເນາະ ແຕ່ວ່າລົດລາງເນາະ ກໍຖືວ່າໂອເຄແລ້ວບາດນີ້. ສົງໄສຫາກໍມາແຕ່ໄຮ່ແຕ່ສວນແຕ່ຮົ້ວແຕ່ແຄເນາະ ໜ້າຍັງແຫຼປີ້ປີ້ຢູ່ພີ່ນ້ອງເອີຍ. ຫາກໍມາແຕ່ສວນບໍ່? ໂດຍ. ໂດ ມືຍັງແຫຼປີ້ໆຢູ່ເນາະ. ໂດ ເອົາ ພີ່ນ້ອງເອີຍ ຫາກໍມາ ຫາກໍມາຮອດນີ້ບໍ່? ໂດຍ. ໄດ້ຫຍັງນີ້ ຖົງໄດ້ແລ່ນມາຈັກນີ້ບໍ່? ຖົງເຂົ້າ. ຖົງເຂົ້າ. ໂດຍ. ໂອ້ ໂຄມຍັງໄຕ້ຢູ່. ອ້າວ ໝົດມື້ນີ້ບໍ່ຈັກ. ໂອ້ຍ ວ່າຊິເມືອຄ່ຳນີ້ຖືໂຄມ. ວ່າຊິກັບມາຄ່ຳ. ໂດຍ. ກໍເລີຍເອົາໂຄມໄປນຳ. ໂດຍ. ເອົາຄັນໃດໄປ ຄັນນີ້ບໍ່? ຄັນຫ້າງ. ຄັນຫ້າງນີ້ເນາະ. ໂດຍ. ໝູນປ່າໝູນດົງບໍ່ໄດ້ເດ້ເນາະ. ຕ້ອງເອົາຄັນຫ້າງໆໄປເນາະ. ຫາກໍກັບມາບາດນີ້. ໂດຍ. ອໍ ຊ່ວງນີ້ຢູ່ກັບໄຮ່ກັບສວນບໍ່? ໂດຍ. ຢູ່ແຕ່ໄຮ່ແຕ່ສວນ. ເຮັດຫຍັງ ຊິປູກຫຍັງ? ປູກກ້ວຍ. ກ້ວຍບໍ່? ໂດຍ. ເຂົ້າເດ້ຊະ? ແລ້ວກໍສັກເຂົ້ານຳ. ເຂົ້ານຳ. ເດືອນໃດເລີ່ມສັກເຂົ້າ? ເດືອນນີ້ເດືອນຫຍັງ? ເດືອນ 5. ຖ້າເດືອນປະຕິທິນນະ ເດືອນ 6 ແຫຼະ. ເດືອນ 4 ແຕ່ວ່າມື້ອື່ນນີ້ເປັນເດືອນ 5 ເນາະ. ໂດຍ. ມື້ອື່ນນີ້ເປັນເດືອນ 5 ເດືອນປະຕິທິນ ແຕ່ວ່າອັນເດືອນລາວເຮົານີ້ຮອດແລ້ວ ເດືອນ 6 ເດືອນ 6 ແລ້ວ. ໂດຍ. ແຕ່ວ່າສັກເຂົ້ານີ້ເອົາເດືອນປະຕິທິນ ຫຼືວ່າເອົາເດືອນລາວເຮົາ? ເດືອນລາວເຮົາແຫຼະ. ເດືອນລາວເຮົາ ຖ້າເດືອນລາວເຮົາກະເດືອນ 6 ແລ້ວນະ. ໂດຍ. ເດືອນ 6 ແລ້ວ ຖ້າເດືອນລາວເຮົານະ ຖືວ່າສັກໄດ້ແລ້ວ. ປະມານຈັກມື້ຖ້າວ່າສັກເຂົ້າແລ້ວ? ໂອ້ຍ ຫຼາຍມື້ພຸ້ນແຫຼະ. ຮະ? ປະມານ 7-8 ມື້ພຸ້ນ. ສັກຫັ້ນນະ? ໂດຍ ຜູ້ດຽວເຮົາ. ເພາະວ່າຖາງໄຮ່ຖາງສວນນີ້ແມ່ນຜູ້ດຽວບໍ່ໄດ້ເນາະ ຊ່ວງນີ້ເນາະ. ໂດຍ. ນ້ອງສາວບໍ່ໄດ້ເອົາມາ ເອົາລູກຊ່ອຍບໍ່? ເອົາມາແລ້ວ ເອົາມາແຕ່ວານຊືນ. ແຕ່ວ່າມາແລ້ວກໍລາວຢາກເມືອ ກໍຈຳເປັນຜູ້ດຽວເຮົາແຫຼະເຮັດ. ກໍຄືເກົ່າເນາະ ມັນມາເອົາກໍເອົາໄດ້ແຕ່ຜູ້ດຽວເນາະ. ໂດຍ. ມັນຊິເອົາສອງຄົນກໍບໍ່ໄດ້ເນາະ. ໂດຍ. ແຕ່ກ່ອນຍັງວ່າຜູ້ດຽວເນາະ. ໂດຍ. ບັດນີ້ມັນສອງຄົນ ຜູ້ນີ້ນ້ອຍ ຊິເອົາທັງສອງມັນເປັນໄປບໍ່ໄດ້ເນາະ. ໂດຍ. ກໍຕ້ອງໄປເຮັດຜູ້ດຽວຄືເກົ່າເນາະ. ໂດຍ. ຕ້ອງສູ້ຜູ້ດຽວຄືເກົ່າພີ່ນ້ອງເນາະ. ໄກແຕ່ບໍ່ໄຮ່ເຈົ້າ? ໝ່ອງມັນ ໝ່ອງສວນມັນ. ສວນມັນ ອັນນ່າ ອັນໄຖແມ່ນບໍ່? ໂດຍ. ຖືວ່າໄປຊຸມື້ນະຊ່ວງນີ້ເນາະ. ໂດຍ. ອັນນີ້ໄປຖາງບໍ່ ຫຼືວ່າໄປຫຍັງ? ອັນນັ້ນຖາງແລ້ວ ແລ້ວຈູດກໍແລ້ວ ແລ້ວອະນາໄມໃນໄຮ່ແລ້ວກໍແລ້ວ. ຍັງແຕ່ຂຸດຂຸມກ້ວຍ. ເອົາປູກກ້ວຍໃສ່ນຳ? ໂດຍ. ແລ້ວກໍ ປູກກ້ວຍ ແລ້ວກໍສັກເຂົ້າ. ປູກກ້ວຍແລ້ວສັກເຂົ້າ. ໂດຍ. ເພາະວ່າປີໜ້ານີ້ແມ່ນເຮົາບໍ່ໄດ້ສັກເຂົ້າຊະເນາະ. ໂດຍ. ເພາະວ່າເຮົາເອົາກ້ວຍຂຶ້ນນີ້ເດ້. ປູກກ້ວຍແລ້ວກໍເຂົ້າ ສັກເຂົ້າ. ເມື່ອຍຜູ້ດຽວ. ບໍ່ແມ່ນແນວມັນ ກວ້າງຊ່ຳບໍ່ນີ້? ກວ້າງກວ່ານີ້ອີກບໍ່? ກວ່າລະ ປະມານ 2 ເຮັກຕາ. ອ້າໂທ້ ຫຼາຍນີ້ເນາະ. ແຕ່ເຮືອນເຮົາຮອດແຫຼະ ກວ່າໜ້ອຍໜຶ່ງແຄມທາງ. ຈາກນີ້ໄປນະ? ໂດຍ. ອັນວ່າຄວາມຍາວບໍ່? ໂດຍ ຄວາມຍາວ. ກວ້າງເດ້ ກວ້າງປະມານໃດ? ຄວາມກວ້າງກໍສ່ຳທາງຫັ້ນເລີຍ ຄວາມກວ້າງ. ເວົ້າງ່າຍ ສ່ຳກວ້າງໄປສ່ຳນີ້ ອັນຍາວກໍໄປສ່ຳປະມານສ່ຳນີ້. ໂດຍ. ງົບກໍຫຼາຍເຕີບເນາະ. ໂດຍ. ເຮັດຜູ້ດຽວ ຜູ້ດຽວ. ຢ້ານແຕ່ບໍ່ແພ້ມັນເດ້ເນາະ. ສັກເຂົ້ານີ້ເຮົາບໍ່ຢ້ານສັກເຂົ້າ. ບໍ່ ຕອນອັນນັ້ນເດ້ ຕອນຫຍ້ານະ. ໂດຍ ຕອນຫຍ້າແຫຼະເຮົາຢ້ານ. ແລ້ວກໍ ຕອນສັກນີ້ເຮົາປະໆໆໄປເລີຍ ເຮົາບໍ່ໄດ້ເຮັດອັນນັ້ນເນາະ ເຮົາ ໂດຍ ເຮັດໃຫ້ມັນອາໄສວ່າຫຼາຍມື້ກໍມັນແລ້ວຫັ້ນນະ. ໂດຍ. ແຕ່ວ່າໂຕຫຍ້ານີ້ນະ ເຮົາຊິເຮັດບໍ່ທັນມັນເນາະ. ໂດຍ. ກ້ວຍເດ້ ປູກແລ້ວບໍ່? ຍັງຂຸດຂຸມ. ຍັງບໍ່ແລ້ວ. ໂດຍ. ຫາກໍເລີ່ມຂຸດມື້ນີ້. ໂອ້ ເລີ່ມຂຸດຂຸມມື້ນີ້. ໂດຍ ມື້ວານນີ້ກໍແລ້ວ ເຮົາໄປອະນາໄມໃນໄຮ່ ເກັບກົກໄມ້ກົກຫຍັງແບກໝົດ ກໍມື້ນີ້ຂຸດຂຸມມັນ. ຍັງອີກເຫິງຢູ່ເນາະ. ໂດຍ. ເພື່ອຊິແລ້ວ ເພື່ອຊິແລ້ວຂຸດຂຸມອີກ ແລ້ວຂຸດຂຸມກ້ວຍລະ ປູກກ້ວຍກ່ອນບໍ່ ຈັ່ງສັກເຂົ້າ? ໂດຍ ປູກກ້ວຍກ່ອນ. ປູກກ້ວຍກ່ອນເນາະ. ໂດຍ. ປູກກ້ວຍແລ້ວລະແມ່ນສັກເຂົ້າຕາມຫຼັງເລີຍ. ໂດຍ. ກ້ວຍໃນຫັ້ນປະມານໄດ້ລະ 400 ຕົ້ນ. 400 ຂຸມເນາະ. ໂດຍ. 400 ຕົ້ນ ປະມານນີ້. 400 ຂຸມ ອຸ້ຍ ພໍແຮງແຫຼະຂຸດ. ແລ້ວອັນນີ້ເດ້ ໜໍ່ມັນເດ້ ເຮົາເອົາໃສຊະ? ເອົາໝ່ອງສວນເຮົາຫັ້ນກໍໄດ້ ແລ້ວກໍຂໍໜໍ່ສວນກ້ວຍເຂົາ ເຂົາໃຫ້ຢູ່ກ້ວຍ ມັນບໍ່ຄືມັນຕົ້ນ ມັນກົກມັນນີ້ມັນຍາກ. ແລ້ວບັດນີ້ໜໍ່ກ້ວຍນີ້ເຮົາຕ້ອງໄປຂຸດເອງບໍ່ບັດ? ໂດຍ ຂຸດອີກແຫຼະ. ເພື່ອເຮົາຈະໄປຂຸດໜໍ່ກ້ວຍອີກບາດນີ້. ໂດຍ. ປາດ ເມື່ອຍ. ເພາະວ່າເຮົາຕ້ອງຂຸດໜໍ່ກ້ວຍນີ້ໄປປູກອີກເນາະ. ໂດຍ. ມັນກໍບໍ່ງ່າຍໂຕນີ້ເດ້ນີ້. ຂຸດໜໍ່ມັນກໍເຮັດຮາກໜໍ່ກ້ວຍຫັ້ນອີກ. ຕັດອອກ. ຕັດອັນໃຫ້ມັນເຫຼືອແຕ່ອັນໂລນໆເນາະ. ໂດຍ. ນັ້ນຈັ່ງປູກໄດ້. ເພື່ອຊິໄປຂຸດ ອັນດັບແລກຂຸດຂຸມ ແລ້ວກໍໄປກົ່ນເອົາໜໍ່ກ້ວຍເນາະ. ໂດຍ. ມາແລ້ວກໍຕັດທາງອັນນະ ຮາກມັນອອກ ແລ້ວກໍໄປປູກ. ໂດຍ. ປູກແລ້ວກໍສັກເຂົ້າ. ໂດຍ. ເດືອນໜຶ່ງຊິແລ້ວບໍ່? ປະມານເດືອນໜຶ່ງ. ເພາະວ່າເຮົາຜູ້ດຽວເນາະ. ໂດຍ. ຖ້າສອງຄົນນີ້ ເຮົາໄປກົ່ນມາແລ້ວ ເຮົາໃຫ້ຜູ້ໜຶ່ງເຮັດຖ້າຊີ້ເນາະ. ໂດຍ. ມັນກະຊິໄວເນາະ. ໂດຍ ສອງຄົນມັນມີແຮງເຮັດ. ມີຜູ້ຊ່ອຍເດ້. ຄືວ່າ ຜູ້ດຽວເຮົາເບິ່ງທາງໃດກໍມີແຕ່ກວ້າງ ຈັກຊິເຮັດທາງໃດກ່ອນ. ເມື່ອຍ. ເມື່ອຍເດ້ພີ່ນ້ອງ ເຮັດຜູ້ດຽວເນາະ. ເພາະວ່າເມຍກະຍາກລູກນ້ອຍເນາະ. ໂດຍ. ຖືວ່າມີແຕ່ພາລະຢ່າງດຽວ ເອົານ້ອງສາວມາເອົາກະຍັງພໍໄດ້ເຮັດຊ່ອຍກັນເນາະ. ໂດຍ. ແຕ່ອັນນີ້ເອົານ້ອງສາວມາເອົາ ບັດທາງຜູ້ນ້ອຍນີ້ບັດກະຄືເກົ່າ. ໂດຍ. ເອົາບໍ່ໄດ້ຄືເກົ່າ ມັນຜູ້ນີ້ມັນນ້ອຍ ຍັງກິນນົມຢູ່ເດ້. ໂດຍ. ເນາະ. ອັນວ່າເພິ່ນວ່າຖ່າຍບໍ່ອອກ ຖ່າຍອອກແລ້ວບໍ່? ໂດຍ ແຕ່ເຊົ້ານີ້ລາວກໍຖ່າຍ. ຖ່າຍອອກແລ້ວ. ອອກປົກກະຕິແລ້ວເນາະ. ໂດຍ. ແບບວ່າເດັກນ້ອຍກິນເຂົ້າມັນຖ່າຍແຂງຊີ້ເນາະ. ໂດຍ. ເນາະ ກໍເລີຍອັນນ່າຖ່າຍບໍ່ອອກ ແຕ່ວ່າອອກແລ້ວບາດນີ້ເນາະ. ເອົາ ຫາກະມາແຕ່ໄຮ່ແຕ່ສວນແລ້ວກໍໄດ້ ຖືວ່າເຈີເສິກໜັກນະຊ່ວງນີ້ເນາະ. ໂດຍ. ມື້ວານນີ້ເມື່ອຍກວ່ານີ້ ມື້ວານ ມື້ນີ້ຍັງໄຄແດ່ຂຸດຂຸມ. ວານນີ້ແບກອັນນັ້ນ ແບກກົກໄມ້. ແບກກົກໄມ້. ໂດຍ. ອັນເຮົາທຳຄວາມສະອາດ ຫຼືວ່າເຮົາ ກ່ອນເຮົານັ້ນ ເຮົາກໍ ເຮົາຈູດແລ້ວເຮົາຕ້ອງຖາງອັນວ່າໂຕມັນບໍ່ໄໝ້ອີກເນາະ. ໂດຍ. ເອົາມາກອງຈູດໃໝ່ແມ່ນບໍ່? ໂດຍ. ມັນກວ້າງພ້ອມເດ້ ສັກເຂົ້າແລ້ວກໍກ້ວຍເນາະ ເຮັດຜູ້ດຽວ ມັນ ຖ້າຄືຍາມກົ່ນມັນຍັງວ່າເອົາແຮງເນາະ. ໂດຍ. ແຕ່ອັນນີ້ນີ້ເອົາແຮງບໍ່ໄດ້ບໍ່ເພິ່ນ? ບໍ່ໄດ້ ແບບຄົນອື່ນກໍເຮັດໃຫ້ຄືກັນ. ເຂົາຢ້ານບໍ່ທັນ. ເພາະວ່າຍາມນີ້ຕ່າງຄົນຕ່າງບືນໃສ່ຂອງໃຜຂອງມັນເນາະ. ໂດຍ. ມັນບໍ່ຄືອັນຊ່ວງມັນເນາະ. ໂດຍ. ຊ່ວງມັນນີ້ມັນປະໄວ້ໄດ້ເນາະ. ໂດຍ. ປະໄວ້ ເວົ້າງ່າຍ ຫົວມັນຍັງປະໄວ້ໄດ້ເນາະ ມັນບໍ່ໄດ້ເນົ່າບໍ່ໄດ້ຫຍັງ ຍາມອັນນັ້ນເຮົາກົນເນາະ. ຊ່ວງນີ້ຄັນເອົາແຮງແລ້ວກໍ ເອົາແຮງຜູ້ຕຳຫຼັງຫັ້ນບໍ່ໄດ້ ບັດນີ້ຝົນຕົກກ່ອນເດ້. ໂຕນີ້ສັກເຂົ້າແລ້ວກໍຝົນມາແລ້ວກໍມັນງາມ. ໂດຍ ເນາະ ຈຳເປັນເດ້ເນາະ. ໂດຍ. ສູ້ຫັ້ນແຫຼະພີ່ນ້ອງເອີຍ ຜູ້ດຽວມາກໍເມື່ອຍ. ຕອນເຊົ້າໄປຕັ້ງແຕ່ຈັກໂມງ? ຕອນເຊົ້າຜູ້ດຽວເຮົາ 7 ໂມງ 6 ໂມງຊ່ຳນັ້ນແຫຼະ ເຮົາໄປເລີຍ 6 ໂມງ. ຄັນກັບແມ່ນ້ອງພະລັກ 7 ໂມງໄປ. ເນາະ ໂດຍ ຖ້າວ່າຈະໃຫ້ຜູ້ອື່ນເອົາປ່ຽນນີ້ກໍບໍ່ໄດ້ເດ້ ລູກນ້ອຍໄດ້ບໍ່? ໂດຍ ແມ່ພະລັກກໍວ່າໃຫ້ຢູ່ເຮືອນລາວອີກໄປ ແຕ່ໜຶ່ງມາເຮົາບໍ່ສຳຄັນປານໃດລາວເຮັດ ກັບສອງແລ້ວກໍເຮົາບໍ່ຢາກເອົາລູກ. ເຮົາໄປດີກວ່າເນາະ. ໂດຍ. ເພາະວ່າເຮົາເອົາລູກມັນບໍ່ຄືຜູ້ຍິງເອົາຢູ່ແລ້ວ ນ້ອຍຊີ້ນະ. ໂດຍ. ຄຳວ່າຄືໃຫຍ່ແດ່ເຮົານະ ເອົາປ່ຽນກັນລາມມື້ນີ້ໄດ້ຢູ່. ໂດຍ. ອັນນີ້ມັນລູກຍັງນ້ອຍເກີນເນາະ. ໂດຍ. ຫາກໍໄດ້ເດືອນປາຍບໍ່? ຍັງບໍ່ຮອດຊ້ຳ. ບໍ່ຮອດບໍ່? ໂດຍ. ຍັງບໍ່ຮອດເນາະ ເດືອນເມສາ ເດືອນນີ້ເນາະ. ໂດຍ ເດືອນນີ້ແຫຼະ ເດືອນເມສາ. ຍັງບໍ່ຮອດເດືອນຊ້ຳ. ບໍ່ໄດ້ໄຫ້ບໍ່ໄດ້ຮ້ອງຕິເພິ່ນ ຜູ້ນ້ອງ? ບໍ່ ມີແຕ່ຢາກເຂົ້າແລ້ວກໍໄຫ້. ກິນເຂົ້າແລ້ວເພິ່ນເນາະ. ໂດຍ. ປ້ອນເຂົ້າປ້ອນຫຍັງເລີຍ. ແຕ່ວ່າຜູ້ອ້າຍກໍບໍ່ໄດ້ແອບປານໃດຕິ? ໂດຍ. ໄຄແດ່ບໍ່? ໂດຍ ລາວບໍ່ໄດ້ໄຫ້ປານໃດ. ມີແຕ່ຢາກເຂົ້າແລ້ວກໍຢາກນອນ. ນີ້ແຫຼະ ກັບມາກໍເມື່ອຍໆເນາະ ນັ່ງຫຼິ້ນພັກຜ່ອນກ່ອນລາວກໍໄດ້. ໂດຍ. ຖືວ່າຈ່ອຍລົງຫຼາຍເລີຍເນາະ ຊ່ວງເຮັດວຽກນີ້. ໂດຍ. ຊູບລົງຫຼາຍຢູ່ ແນວມາເຫັນຊິຈ່ອຍເນາະ. ເຮົາອົດທົນແບບຢາກໄດ້. ຄົນອື່ນວ່າ ເອີ ລາວວ່າ ຜູ້ອື່ນວ່າ ຄືບໍ່ຈ້າງເຂົາເຮັດແດ່ ລາວວ່າ. ຮູ້ແລ້ວວ່າຈ້າງບໍ່ມີເງິນ. ມີ 2-3 ແສນກໍເອົາໄວ້ເພື່ອ ຄຳວ່າຈ້າງກໍຊ່ຳເຮົາບໍ່ໄດ້ເຮັດປານໃດເນາະ. ໂດຍ. ເຮົາບັດໄປຫາເງິນມາ ອັນວ່າຊິມາໄວ້ຊື້ຢາກຊື້ກິນ ໄປຈ້າງກໍຄືເກົ່າເນາະ ເງິນລ້ານຊ່ຳນັ້ນເນາະ. ໂດຍ. ມັນຖ້າວ່າເຮົາເງິນເຮົາຫຼາຍນີ້ກໍ ເຮົາກໍພໍຈ້າງຢູ່ ຖ້າວ່າເງິນລ້ານ 2-3 ແສນ ຫຼືວ່າລ້ານໜຶ່ງນີ້ ເຮົາໄປຫາ ເວົ້າງ່າຍ ເຮົາໄປຮັບຈ້າງມາໄດ້ລ້ານໜຶ່ງເນາະ ເພື່ອມາຊື້ຢູ່ຊື້ກິນ ບັດຊິໄປຈ້າງ 5-6 ແສນ ຫຼືວ່າ 7-8 ແສນ ມັນກໍຄືເກົ່າຫັ້ນແຫຼະ. ໂດຍ. ເນາະ ມັນເຮົາເງິນມັນບໍ່ຫຼາຍ. ໂດຍ. ຖ້າເງິນເຮົາຫຼາຍກໍຍັງໄຄຢູ່ ເຮົາຈ້າງຫຍັງກໍໄດ້. ເງິນພໍດີກະເທີນຫັ້ນນະ ເວົ້າງ່າຍ. ໂດຍ. ຊິຈ້າງກໍໄດ້ເນາະ ອັນໃດພໍເຮັດໄດ້ເຮົາກໍເຮັດເອົາເນາະ. ໂດຍ. ປີນີ້ເຮົາຈ້າງ ປີໜ້າກໍຢາກຈ້າງອີກ. ມັນກໍເປັນແບບນັ້ນຕະຫຼອດ. ບັດເງິນບັດເຮົາບໍ່ມີເນາະ. ໂດຍ. ຫາມາບໍ່ໄດ້ບໍ່ຫຼາຍ ມັນກໍຢາກຈ້າງ ມັນກໍຄືເກົ່າ. ປີນີ້ຈ້າງ ປີໜ້າກໍຢາກຈ້າງ. ບັດເຮົາເຮັດບໍ່ເປັນອີກ ບັດນີ້ລືມຄວາມເຮັດ. ບັດເຮົາເຮັດເອງນີ້ບໍ່ໄດ້ຈ້າງ ເຮົາຮູ້ອີກ ເຮົາຮູ້ການເຮັດອີກ ແລ້ວກໍເຮົາບໍ່ເສຍເງິນອີກ. ຫາກໍເລີ່ມເຮັດຜູ້ດຽວປີນີ້ບໍ່? 2 ປີນີ້ແລ້ວ. ປີກາຍນີ້ກໍເຮົາເຮັດ. ປີກາຍນີ້ຜູ້ດຽວບໍ່ຊະ? ໂດຍ. ອັນບໍ່ໄດ້ເຮັດກັບພໍ່ກັບແມ່ວ່າຈະ ກັບພໍ່ກັບແມ່ ແຕ່ວ່າຈູດແລ້ວ ແລ້ວເຂົາຕັດແບບແບ່ງນີ້ຜູ້ລະເຄິ່ງ. ໂດຍ ໂດຍ. ເຮັດຜູ້ດຽວເຮົາ ບາງເທື່ອກະນ້ອງສຽງມາແລ້ວກໍລາວເອົາພາລັກ ແລ້ວກໍກັບໄປກັບນ້ອງຫາງ. ແຕ່ວ່າປີນີ້ນີ້ແມ່ນແບບຜູ້ດຽວເຕັມລະບົບເລີຍເນາະ. ໂດຍ. ຜູ້ດຽວແບບອັນນີ້ເລີຍ ຖາງຜູ້ດຽວ ເຮັດຜູ້ດຽວ ປູກຜູ້ດຽວ. ບັດນີ້ພໍເຮົາປູກກ້ວຍປູກຫຍັງແລ້ວແລ້ວ ບັດນີ້ຫຼັງຈາກທີ່ວ່າປູກເຂົ້າເນາະ ເຂົ້າມັນກໍເລີ່ມຂຶ້ນນະ. ໂດຍ. ຕ້ອງໄດ້ເສຍຫຍ້າເຂົ້າແລ້ວບາດນີ້. ໂດຍ. ເສຍຫຍ້າເຂົ້າແລ້ວພີ່ນ້ອງເອີຍເນາະ ຖ້າເຮົາໄດ້ປູກເຂົ້າແລ້ວ ເພາະຫຍ້າມັນ ຫຍ້າເຮົາຈູດເນາະ. ໂດຍ. ມັນຂຶ້ນໄວຄືຫຍັງ ຝົນຕົກລົງຊີ້ແລ້ວນີ້ ມັນຫຍ້າຂຶ້ນໄວຊ້ຳ ທີ່ວ່າຫຍ້າຂ້າງຫຼັງບ້ານ ຄາວດຽວ ຍິ່ງຝົນຕົກນີ້ບໍ່ເກີນ 3-4 ມື້ນີ້ເຫັນງອກຂຶ້ນມາແລ້ວ ຫຍ້າ. ໂດຍ. ຍາມຝົນ ໃນໄຮ່ແຮ່ງກະເຕັກອີກ ຫຍ້າຫຼາຍ. ບໍ່ເຮັດບັດຢ້ານບໍ່ມີເຂົ້າກິນ. ໂດຍ. ແຕ່ກ້ວຍນີ້ເປັນປີພຸ້ນເດ້ເນາະ. 2 ປີພຸ້ນແຫຼະໄດ້ຂາຍ. ເຮົາປູກ ຕອນປູກນີ້ ປີໜຶ່ງນີ້ມັນໄດ້ເລີ່ມອອກໜໍ່ບໍ່? ໂດຍ ປີໜຶ່ງແລ້ວອອກໜໍ່ມັນເລີຍ. ອໍ ປີໜຶ່ງ 2 ປີແລ້ວມັນເປັນໝາກ. ໂຕເຮົາປູກນີ້ເລີ່ມເປັນໝາກເນາະ. ໂດຍ. ເບື້ອງຕົ້ນຫາກະປືນ ຫາກະປູກ ແຕ່ວ່າງາມ. ມັນຖືກບ່ອນດິນອ່ອນ. ງາມດຳ. ຄັນມັນຖືກບ່ອນອັນດິນຊີ້ນະ ມັນງາມໄວເນາະ. ໂດຍ. ໂດຍ ໂດຍ ນະ ພີ່ນ້ອງເອີຍ ຄືກ້ວຍຊີ້ນີ້ ອັນນີ້ລາວປູກຈັກປີນີ້ 2 ປີ 3 ປີເດ້ເນາະ. ໂດຍ. ຕົ້ນກ້ວຍຄັນມັນໃຫຍ່ຊີ້ເບິດນີ້ ໝາກມັນຊິງາມເນາະ ແບບນີ້ເນາະ. ໂດຍ. ກຳປະລອງປອງແພງ ນີ້ ຕົ້ນແບບນີ້ປີໜ້າໄດ້ຂາຍ. ຈັ່ງວ່າມັນອອກປີມັນ. ໂດຍ ຕົ້ນມັນຊິຊ້ອນໄປເລື້ອຍເນາະ. ໂດຍ. ອອກປີແລ້ວກໍຫວຽດກິນກູດ ຈັ່ງໜ້ອຍກໍໄດ້ຂາຍເລີຍ. ຄັນປູກປີນີ້ນີ້ ປີຊິມານີ້ກໍແມ່ນຍັງບໍ່ໄດ້ເນາະ. ໂດຍ. ຕ້ອງປີໜ້າອີກ. ໂດຍ. ອໍ ໃຊ້ເວລາແດ່ ແຕ່ວ່າ ຖ້າວ່າພໍມັນໄດ້ໃຫຍ່ແລ້ວ ມັນອອກລູກອອກຫຍັງແລ້ວ ມັນຊິໄດ້ຂາຍເລື້ອຍໆ ກ້ວຍເນາະ. ໂດຍ ຂາຍເລື້ອຍ. ມັນຊິບໍ່ຄືມັນເນາະ. ໂດຍ. ມັນຊິໄດ້ຂາຍແບບເລື້ອຍໆ ເພາະວ່າ ມີແຕ່ເຮົາຮັກສາມັນ. ເພາະວ່າມັນອອກໄປຕະຫຼອດເດ້. ໂດຍ ກ້ວຍ ຄືມັນນີ້ມັນປີຕໍ່ປີເນາະ. ໂດຍ. ແຕ່ກ້ວຍນີ້ເຮົາປູກໃນໄລຍະ 2 ປີນີ້ ເຮົາຖ້າຜົນຜະລິດມັນ. ໂດຍ. ຫຼັງຈາກນັ້ນກໍຄືແມ່ນມັນຊິອອກແມ່ແຜ່ລູກເນາະ ຕົ້ນນີ້ອອກປີອອກກ້ວຍ ແລ້ວກໍຕົ້ນນີ້ມັນກໍອອກຊ້ອນເລີຍຊີ້ເນາະ. ໂດຍ. ເຮົາໄດ້ຂາຍຕະຫຼອດ. ສົມມຸດວ່າມັນມີລູກແບບນີ້ເດ້ ໂຕນີ້ມັນເປັນໝາກ ມັນແກ່ແລ້ວ ລູກມັນກໍໃຫຍ່ເຕີບ. ເຮົາຕັດໂຕນີ້ ລູກມັນອີກເປັນປີຈັ່ງໜ້ອຍ ອອກປີ. ແນວນັ້ນແຫຼະ. ແມ່ນໆ ເນາະ. ມັນບໍ່ຕາຍກ້ວຍ. ຄືຊິໄດ້ເນາະ ຈຸ່ມນີ້ເນາະ. ໂດຍ. ອອກເລື້ອຍໆເດ້ນີ້ ຈຸ່ມອັນກ້ວຍອັນ ໂດຍ ເລັບມືນາງເນາະນີ້ ງາມຊ້ຳຍາມນີ້. ສົມມຸດວ່າຕົ້ນໂຕນັ້ນມັນແກ່ແລ້ວ ເຮົາຕັດຖິ້ມມັນ ຕັດເອົາ ຕົ້ນໂຕນັ້ນອີກເປັນໝາກ. ບໍ່ແລ້ວບໍ່ໄດ້ເອົາຂຸດເອົາໜໍ່ມາປູກອະ ຂໍນຳລາວກ່ອນຈັກຕົ້ນໜຶ່ງ. ໂດຍ. ເອົາມາປູກຢູ່ນາພຸ້ນນະ ປູກຢູ່ເຮືອນບໍ່ມີໝ່ອງປູກນະ. ແຊບໄດ໋ກ້ວຍນີ້. ໂດຍ. ຊິເອົາມາປູກຈັກສອງຕົ້ນນະ ປູກຢູ່ນາເອົາ ເພາະປູກຢູ່ເຮືອນນີ້ມັນບໍ່ມີໝ່ອງປູກເດ້ເນາະ ຮົ້ວສວນນ້ອຍໆໜຶ່ງນະ. ກ້ວຍໂຕນີ້ມັນຂະຫຍາຍ ໂຕກ້ວຍ ຕົ້ນລຳມັນນ້ອຍເນາະ. ໂດຍ. ລຳມັນນ້ອຍໆໜຶ່ງ ແຕ່ວ່າມັນໃຫຍ່ ມັນບໍ່ຄືກ້ວຍແບບນີ້ ບ່ອນໃດເຮົາປູກມັນຢູ່ບ່ອນນັ້ນ. ແຕ່ກ້ວຍນັ້ນມັນໃຫຍ່ອອກ. ມັນແຜ່ອອກໄປເລີຍເນາະ. ໂດຍ ມັນເປັນແຖວ. ເປັນແຖວໄປເລີຍ. ແຕ່ກ້ວຍໂຕນີ້ບ່ອນໃດເຮົາປູກມັນຢູ່ບ່ອນນັ້ນແຫຼະ. ແຕ່ວ່າກ້ວຍໂຕນີ້ມັນຂາຍບໍ່ໄດ້ເນາະ ຂາຍແບບມັນ ແບບອັນນັ້ນ ຄືອັນເຮົາຂາຍແບບນີ້ເນາະ. ໂດຍ. ມີແຕ່ຂາຍໄດ້ແບບວ່າເປັນເຄືອອັນວາງຂາຍອັນຕາມຮ້ານຊີ້ເນາະ. ໂດຍ. ກ້ວຍໂຕນີ້ ບໍ່ຄືອັນນັ້ນ ອັນກ້ວຍນີ້ ກ້ວຍນ້ຳບະເຮົາກໍຖືວ່າຂາຍໄດ້ຕະຫຼອດ ທຸກຍາມນະກ້ວຍນີ້ນະ. ນະເນາະ. ກ້ວຍນ້ຳວ້ານີ້ຍາມຝົນມັນແກ່ໄວອີ່ຫຼີກ້ວຍ. ມັນເປັນໝາກໄວ. ເອົາມາຍາກອີກເດ້ຍາມຝົນນີ້ເນາະ. ໂດຍ ແຕ່ວ່າຍາກຂາຍອີກ ມັນມື່ນເລີຍ. ເອົາມາຈາກອັນວ່າສວນກໍຍາກອີກ. ໂດຍ. ມັນມື່ນເດ້. ໂດຍ. ມັນມື່ນເປີດເປີດເປີດກໍມາອີກ ບັດນີ້ລະກັນ ລາຄາກໍຂຶ້ນຕອນມັນຍາກຫັ້ນແຫຼະ. ມັນແກ່ມາກໍຍາກລຳບາກ. ໂດຍ. ເນາະ ມື້ນີ້ໄປແຕ່ເຊົ້າອີກເນາະ. ໂດຍ ໄປແຕ່ເຊົ້າແຫຼະ ຜູ້ດຽວເຮົາຄືກັນ. ຫໍ່ເຂົ້າໄປກິນເນາະ. ໂດຍ. ໄດ້ຫຍັງໄປກິນແຕ່ລະມື້? ຈ້ຳແຈ່ວເອົາ. ເອົາແຕ່ແຈ່ວໄປ. ໂດຍ ນີ້ແຫຼະເຂົ້າ. ຮະ? ມື້ນີ້ໝົດຕິບໜຶ່ງນີ້ກິນ. ຮະ? ຈ້ຳແຈ່ວ. ຈ້ຳແຈ່ວກໍມີນີ້. ໂດຍ. ເອີ ແຈ່ວໃສ່ຕົງມີ. ໂດຍ. ແຈ່ວຫຍັງ? ແຈ່ວປາແດກຊື່ບໍ່? ບໍ່ແມ່ນ ແຈ່ວອັນນັ້ນ ເຮົາ ນີ້ໝາກເຜັດນີ້ເຮົາຈີ່ນີ້ ແລ້ວເຮົາຕຳ. ໃສ່ປາແດກບໍ່? ບໍ່ ບໍ່ໄດ້ໃສ່. ໂດຍ. ແລ້ວກະຢູ່ໃນໄຮ່ຈັກຫາຫຍັງຢາກເຮັດ ຫາແນວແບບວ່າຫັກອີ່ຫຍັງມາຈ້ຳກິນກັບພໍນະເນາະ. ໃນໄຮ່ໃນສວນພວກໄອ້ໜໍ່ຕາວໜໍ່ຫຍັງມີບໍ່? ບໍ່ມີ ບໍ່ມີດອກແຖວເນາະ ມີແຕ່ປີ ປີກ້ວຍ ປີກ້ວຍນະຈ້ຳເນາະ. ໂດຍ. ຈ້ຳແຈ່ວກິນກັບປີກ້ວຍປີຫຍັງແຫຼະ. ເຮົາຢູ່ແບບ ເຮົາຢູ່ກາງໄຮ່ເດ້. ໄປທາງໃດກໍອັນນັ້ນ ໄປທາງໃດກໍເມື່ອຍ ແລ້ວກໍກິນຈ້ຳແຈ່ວກໍໄດ້. ໂດຍ ໂດຍ. ໄປບໍ່ໄຫວ. ເມື່ອຍເນາະ ກິນຫຍັງກໍແຊບໄດ໋ຕອນນີ້. ໂດຍ ແຊບ. ຈ້ຳແຈ່ວກິນກັບປີກໍແຊບ. ໂດຍ. ເນາະ ເພາະເຮົາເມື່ອຍແຮງເດ້. ວ່າແຕ່ກິນເຂົ້າກັບແຈ່ວຊື່ກໍຍັງແຊບ ເພາະວ່າເຮົາເມື່ອຍ. ໂດຍ. ເຮົາເມື່ອຍແຮງເດ້ຕອນນັ້ນນະ ເຮົາເມື່ອຍແລ້ວເຮົາຢາກເຂົ້ານີ້ ກິນຫຍັງກໍແຊບເນາະ. ຫິວເຂົ້າຈົນຕາລາຍພຸ້ນແຫຼະ. ໂດຍ. ເຮົາແບບບໍ່ສົນໃຈແບບກິນເຂົ້ານີ້ນະ ມີແຕ່ຢາກເຮັດຢ່າງດຽວ. ຫິວເຂົ້າ ຮູ້ວ່າສັ່ນໂຕຫັ້ນແຫຼະ ຈຶ່ງຮູ້ວ່າຫິວເຂົ້າແລ້ວ. ໂດຍ. ຫິວກໍກິນເນາະ. ໂດຍ. ສູ້ເອົາແຫຼະເນາະ ສາມລູກໃຫຍ່. ໂດຍ. ລູກຍັງບໍ່ທັນໃຫຍ່ຢູ່. ລູກຍັງນ້ອຍກໍໄດ້ ພຸ້ນແຫຼະ ລູກໃຫຍ່ອີກຈັກໜ້ອຍ ຈັ່ງໄດ້ຊ່ອຍກັນເນາະ. ໂດຍ. ຕອນນີ້ກໍຍາກລູກແລ້ວກໍໄດ້ ຖືວ່າເຮັດວຽກຜູ້ດຽວ ສູ້ວຽກຜູ້ດຽວ. ໂດຍ. ມື້ວານກໍພຸ້ນ ເອົາເມືອຟືນ. ແກ່ມານຳເລີຍວ່ານັ້ນນະ. ໂດຍ. ໂອ້ ຟືນຖືວ່າໃຊ້ເບິດໄວຢູ່ເລີຍເນາະ. ໂດຍ. ໂອ້ ຟືນເຕັມຕາລາງຕົວນັ້ນເບິດເລີຍ. ຟືນຕົວນັ້ນຫາກະເມືອວານນີ້. ຄັນໜຶ່ງລະ. ອັນນີ້ຄືເອົາມາລອບດຽວບໍ່ນະ? ໂດຍ. ປາດໂທ້ ມາແຕ່ໄຮ່ອັນນັ້ນ ອັນຈູດອັນນັ້ນຫວາ? ໂດຍ. ເຮົາຕັດ ແລ້ວກໍເອົາໄວ້ ແລ້ວກໍໃສ່ລົດ. ເພາະວ່າເຮົາຕ້ອງມີອັນໄມ້ໝ່ອງເຮົາຖາງ ເຮົາກໍຕ້ອງເອົາມານຳຢູ່ແລ້ວເນາະ. ໂດຍ. ໃຊ້ເວລາເຮົາຕັດນັ້ນກໍພໍແຮງແລ້ວ ເວລາເຮົາຕັດປະມານຊົ່ວໂມງໜຶ່ງພຸ້ນແລ້ວ. ມັນຍາກຕັດ. ໂດຍ. ຢາກເອົາມາຈັກໄປຕັດ ແລ້ວກໍຈັກໂສ້ ໂສ້ມັນ ໂສ້ມັນຍານບໍ່? ໂດຍ. ເນາະ ແລະ ເອົາມາລອບດຽວບັກກະຫຼາຍໜຶ່ງເນາະ. ຟືນຍາມຝົນນີ້ຍັງສຸມເບິດໄວເດ້. ໂດຍ. ກໍຍັງດີ ຍັງພໍມີໄມ້ມີຫຍັງຢູ່ເນາະ ຫາມາສຸມເລື້ອຍໆ. ເອົາ ປະມານອີກເດືອນໜຶ່ງ. ໂດຍ. ແລ້ວບໍ່? ແລ້ວ ປະມານເດືອນໜຶ່ງ. ປະມານເດືອນໜຶ່ງເນາະ. ໂດຍ. ພໍດີເມື່ອຍເຍົາໄດ້ເຕີບ. ໂດຍ. ບໍ່ໄດ້ພັກເລີຍ. ແລະ ອົດເອົາເນາະ. ໂດຍ. ສາມລູກເຕົ້າໃຫຍ່ ຈັ່ງໃດຊະ ລູກຍັງບໍ່ທັນໃຫຍ່. ໂດຍ. ມີແຕ່ວ່າອົດເອົາກ່ອນ ສາມລູກເຕົ້າໃຫຍ່ເນາະ. ໂດຍ. ລູກໃຫຍ່ແລ້ວ ບັດນີ້ເຮົາເອົາຜູ້ມາເອົາປ່ຽນຍັງໄດ້ນະ. ໂດຍ. ແຕ່ວ່າສຳພາລະເນາະ ກໍຍັງນ້ອງນຸ່ງມາປ່ຽນກໍໄດ້ເນາະ. ໂດຍ. ອັນນີ້ມັນ ອີກຢ່າງມັນສອງຄົນເນາະ ທີ່ວ່າຕອນນີ້ນະ ລາວກໍເອົາຊ່ອຍນຳບໍ່ໄດ້ປານໃດເນາະ. ໂດຍ. ທຳຜູ້ດຽວ ລາວເອົາຜູ້ໜຶ່ງນະ ຖືວ່າໄປເຮັດວຽກໄດ້ເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳນະບໍ່? ແລ້ວນະບໍ່? ຈັກແລ້ວນ້ອງຮັງ. ຈັກລະໜຶ້ງແລ້ວ ບໍ່ຈັກ. ມາເມື່ອຍ ເມື່ອຍແລ້ວກະນອນໃນນີ້ແຫຼະ. ໄຫວເນາະ. ໂດຍ. ສູ້ຢູ່ກັບໄຮ່ກັບສວນ ບໍ່ໄຫວແລ້ວຊ່ວງນີ້. ເອົາໄວ້ລົດກະເຂົາລັກໝົດນ້ຳມັນ. ຮະ? ລົດ ລົດອັນຫ້າງນີ້? ໂດຍ. ຄົນລັກອັນນຳສວນບໍ່? ໂດຍ ນ້ຳມັນ ເຂົາລັກນ້ຳມັນ. ເຂົາຖອດເອົານະຫວາ? ໂດຍ. ອັນນັ້ນມັນບໍ່ໄດ້ມີຫຍັງນັ້ນເນາະ ມີແຕ່ດຶງເອົາໂລດເນາະ. ໂດຍ. ເຂົາຈອດໄວ້ໃນໃດ ເຂົາຄືລັກ? ປະໄວ້ໃນສວນແຫຼະ. ອໍ ເຂົາປະໄວ້ໄກຈາກບ່ອນເຮົາເຮັດເຕີບບໍ່? ໂດຍ ໄກ. ອໍ ແບບລົດມັນຂຶ້ນບໍ່ໄດ້ພູເດ້. ຍາກເນາະ. ໂດຍ. ເພາະວ່າລົດເຮົາມັນຫ້າງເນາະ ມັນກະສາມາດດຶງເອົາໄດ້. ລົດແບບນີ້ເຂົາລັກບໍ່ໄດ້ດອກ. ອັນນີ້ກໍໄດ້ຄືເກົ່ານະ ເພາະວ່າມັນສາຍນ້ຳມັນມັນຢູ່. ໂດຍ ເຂົາມີຕົວລະບິດ. ເຂົາບຶນດຶງຫັ້ນນະກໍເອົາໄດ້ຄືເກົ່າ. ໂດຍ. ນ້ຳມັນນະ ມັນບໍ່ໄດ້ຍາກ ດຶງຖອດປຶດແລ້ວກໍເອົາເລີຍວະ. ບັດເມືອຢ້ານບໍ່ຕິດ ຢ້ານບໍ່ຕິດ. ເບິ່ງນ້ຳມັນ ເບິ່ງທໍ່ ເຂົາບໍ່ໄດ້ຊຸບໃສ່ຊ້ຳ. ໂອ້ຍ ຍ່າງເມືອອີກພຸ້ນ ຊື້ນ້ຳມັນ ຊື້ນ້ຳມັນໄປໃສ່ບັດນີ້. ໂດຍ ຈົນເມື່ອຍ ຢາກຍູ້ກໍບໍ່ແພ້ ມັນໜັກອີ່ຫຼີ. ຕ້ອງຍ່າງມາຊື້ນ້ຳມັນນີ້ ຍ່າງໄປໃສ່ໄປອີກ. ໂດຍ ເນາະ ເຮັດໂພດເນາະ ຄົນຂີ້ລັກກໍໄດ້. ໂພດໂພພີ່ນ້ອງເອີຍເນາະ ນ້ຳມັນຍັງແພງຢູ່ຊ່ວງນີ້. ຍ້ອນແພງນີ້ແຫຼະເຂົາ. ຫາກແຕ່ວ່າທາງນີ້ຢູ່ລາວເຮົາ 45 ແຕ່ວ່າຢູ່ທາງບ້ານນະ 43 ຢູ່ນະ. ໂດຍ ທາງພີ້ແພງກວ່າທາງບ້ານ. ໂດຍ ຖືວ່າບໍ່ລົງຢູ່ພີ້ເນາະ ແພງກວ່າຢູ່ທາງບ້ານຢູ່ເດ້. ໄປຊັ້ນເນາະ ດຽວໄປຫາເອົາໝີ່ເອົາໄວ້ຕົ້ມໄປ. ໂດຍ ລົດໄປ ພໍໄດ້ມີແຮງແດ່ ພໍມີແຮງເຮັດໄຮ່ເຮັດສວນ. ເອົາ ຂອບໃຈເດີ. ໄປຕົ້ມ ໄປຕົ້ມ ເອົາອີກ ເອົາອີກ ພໍມີແຮງ. ພໍແລ້ວ. ໂອເຄເນາະ ເອົາໄມ້ມາກ່ອນ. ເອົາ ມື້ອື່ນສູ່ວຽກຕໍ່ເນາະ. ໂດຍ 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 ສະບາຍດີ ສະບາຍດີພີ່ນ້ອງເອີຍເນາະ ແວະມາຢ້ຽມຢາມຖາມຂ່າວທາງເຈືອງພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາແດ່ເດີ ພົບເຈີກັນໃໝ່. ຂອບຄຸນພໍ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.